ເບິດເລີຍເດ້. ໂອ້ຍ ບໍ່ທັນໄດ້ປອກດອກ ມົດຈືນີ້. ມັນຈັກມັນເປັນຫຍັງນີ້ ມັນຈືເບິດມົດນີ້ ແຕກຖິ້ມເບິດນີ້. ມົດມາຈືກ່ອນ. ເປັນນ້ຳເນົ່າ ເປັນໄຂ່ຮ່ວນນີ້ເສຍສອງເລີຍ. ເສຍສອງໜ່ວຍແລ້ວ ກຳລັງເຫັນຢູ່ນີ້. ໂອ້ ຍ ຈົກເບິ່ງ ເປັນຈັ່ງໃດເນາະ. ແຕກ ແຕກຫຼາຍ. ແມ່ນມັນຊິອອກເລີຍນະພົນ. ບໍ່ ຈັ່ງພວກມັນຈັ່ງອັນນະ. ນີ້ມັນກຳລັງແຕກ ຈັກມັນເປັນຫຍັງ. ມົດງາມຈືມັນ. ມົດງາມຫຼາຍ. ໂອ້ຍ ກຳລັງຊິອອກບໍ່. ແຕກຫຼາຍດີໄດ໋. ເອົາແຫຼະ ມັນຄືເປັນອັນນີ້ເຮີ້ຍ ປືດໆ ປ້າເລີຍນະເຮີ້ຍ ມັນແຕກກະປ້ານີ້. ບໍ່ກວດເບິ່ງກະຢ່ານະເຮີ້ຍ. ກວດແຫຼະ ບໍ່ກວດມັນກະມົດຈືຕະຫຼອດ. ຈືກະຢ່າມັນ. ມັນເປັນຫຍັງ ມັນລີດເວີຍ ມັນລີດແລ້ວໄມ້ຖືກບໍ່? ໄມ້ນະ ສົງໄສໄມ້ດີດໄມ້ຫຍັງ. ບໍ່ ແຕກຫຼາຍເລີຍນະ. ເວລາມັນຖົມນະ ຢ້ານແຕກຫຼາຍໜ່ວຍ ເຮົາກໍເຫັນ ມັນລີດນະພົນ. ເວລາມັນລີດ ເຮົາກໍຊິສ່ອງໆເບິ່ງ ເຮົາກໍເຫັນສີ່ຫ້າໜ່ວຍ. ໄມ້ນີ້ຖືກນີ້ ໄມ້ລະຖືກ ມັນລີດ. ຊິຫັກແບບນີ້ໄດ໋ ເດີນສຳຫຼວດ. ນີ້ລົງໜອງ ລົງສີຫັກ ໜອງນົກຈອກ ສີຫັກ. ຝົນກຳລັງຕົກຍິບໆຢູ່. ພວກເຮົາເດີນສຳຫຼວດ. ໂອເຄ ເອົາ ກຳລັງມາເບິ່ງຮັງແຂ້ ນີ້ຮັງນົກຈອກຫຼົ່ນ ນົກຈອກເກົ່າ. ຝົນກຳລັງໂປຍປາຍລົງມາ. ນີ້ບໍ່ເນາະ? ຮັງແຂ້ເກົ່າປີແລ້ວນີ້ ໂຕນີ້ເນາະ. ນີ້ແຫຼະຮັງແຂ້ເກົ່າປີແລ້ວ. ໂອ້ຍ ຝົນຕົກແລ້ວບາດນີ້ ໄດ້ຢາແລ້ວແຫຼະ. ຝົນຕົກ ຝົນຕົກ ຝົນຕົກ. ຕົກແລ້ວ ຕົກ. ເຈີຮັງມັນແລ້ວ. ເຂົ້າເບິ່ງບໍ່? ເມືອພັກຢູ່ບ້ານຊ່ອຍ. ອັນນີ້ແຫຼະຄືວິທີແລກປ່ຽນເນາະ ພວກເຮົາໄດ້ແລກປ່ຽນ ແລ້ວມາຈ້ຳເອົາໝູນີ້ມາແລກປ່ຽນ ເອົາໄຂ່ແຂ້ເມືອເບາະພັນ ແລ້ວພວກເຮົາກັບສົ່ງຄືນມາ. ອັນນີ້ຄືວິທີເຮົາເຄີຍເຮັດມາແຕ່ລະປີເນາະ. ໝູໂຕໜຶ່ງນີ້ ຂໍນຳນີ້ແຫຼະ ຊິມາລ້ຽງຊ່ອຍ ໝູໂຕໜຶ່ງ. ໃຫ້ຢູ່ດີມີແຮງແລ້ວ ພວກເຮົາຈ້ຳນີ້ກໍດີເບີກນາຍເນາະ ເຈົ້າຖິ່ນເຈົ້າຖານ ເຈົ້າກຸນໝາກແພ້ວ ເຮັດຄືພວກເຮົາເຄີຍເຮັດຜ່ານມາແລ້ວ ພວກເຮົາກໍລ້ຽງໃຫຍ່ແລ້ວ ພວກເຮົາກໍຈັບສົ່ງຄືນຖິ່ນຖານຄືເກົ່າ. ໃຫ້ພວກເຮົານີ້ໃຫ້ຢູ່ດີມີແຮງ ທີມງານພວກເຮົານີ້ເນາະ ບໍ່ໃຫ້ຄວນອ່ອນຍ້ອນຍໍ ບໍ່ແມ່ນບໍ່ເອົາໄປຄ້ຳໄປຂາຍໃດ ພວກເຮົາເອົາໄປເບາະພໍ່ພັນມັນ ບໍ່ແມ່ນເອົາໄປປະສົມອີກ ໄປເບາະແຜ່ພັນມັນ ເພື່ອໃຫ້ມັນຍືນຍົງຄົງກະພັນຕໍ່ໄປນີ້ແຫຼ້ວ. ໄປລ້ຽງຊ່ອຍ ລ້ຽງໃຫຍ່ແລ້ວ ພວກເຮົາຈະເອົາກັບຄືນສົ່ງພູມລຳເນົາຄືເກົ່າເດີ.